ະບາຍດີ ທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ເພັດລາສີ ສົມຈັນມະວົງ ຂໍຕ້ອນຮັບເຂົ້າສູ່ການລາຍງານສະພາບອາກາດ ປະຈຳວັນທີ 12 ກັນຍາ 2018 ຈາກຫ້ອງຂ່າວກົມອຸຕຸນິຍົມອຸທົກກະສາດ. ແຈ້ງເຕືອນລົມພາຍຸໝູນເຂດຮ້ອນ. ຮ່ອງຄວາມກົດດັນອາກາດຕ່ຳຍັງສືບຕໍ່ພາດຜ່ານຢູ່ພາກເໜືອຫາພາກກາງຂອງປະເທດລາວ, ປ່ອງເຂົ້າສູ່ລົມພາຍຸໝູນເຂດຮ້ອນ ບາລີແຈັດ ຫົວທີ 23 ທີ່ຢູ່ເຂດທະເລຈີນໃຕ້, ຊຶ່ງໃນເວລາ 7 ໂມງເຊົ້າຂອງມື້ນີ້ ຢູ່ເສັ້ນຂະໜານທີ 20.7 ອົງສາເໜືອ ແລະ ເສັ້ນແວງທີ 115.2 ອົງສາຕາເວັນອອກ, ພວມເຄື່ອນທີ່ມາທາງທິດຕາເວັນຕົກດ້ວຍຄວາມໄວ 15 ກິໂລແມັດຕໍ່ຊົ່ວໂມງ. ພ້ອມດຽວກັນ, ກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ ພັດປົກຄຸມ, ຊຶ່ງລັກສະນະເຊັ່ນນີ້ຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍເປັນບໍລິເວນກວ້າງຢູ່ໃນແຕ່ລະພາກ ແລະ ຕົກປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ຄາດວ່າໃນໄລຍະວັນທີ 14 ຫາວັນທີ 15 ກັນຍາ 2018 ພາຍຸຫົວນີ້ຈະເຄື່ອນຜ່ານພາກເໜືອຂອງປະເທດຫວຽດນາມ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ ແລະ ອຳນາດການປົກຄອງທຸກພາກສ່ວນທີ່ອາໄສຢູ່ພາກເໜືອ ແລະ ພາກກາງ ຈົ່ງມີສະຕິ ແລະ ກຽມພ້ອມຮັບມືກັບສະພາບລົມແຮງ, ຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ດິນເຈື່ອນ ແລະ ນ້ຳຖ້ວມຊຸ ທີ່ອາດຈະເຮັດໃຫ້ເກີດຂຶ້ນໄດ້ ແລະ ຂໍໃຫ້ຕິດຕາມສະພາບອາກາດ ແລະ ລະດັບນ້ຳຈາກກົມອຸຕຸນິຍົມອຸທົກກະສາດເປັນປະຈຳ. ພວກເຮົາມາຕິດຕາມສະພາບອາກາດນຳກັນເລີຍ, ໂດຍເລີ່ມຈາກແຜນທີ່ຮູບພາບດາວທຽມ. ຮ່ອງຄວາມກົດດັນອາກາດຕ່ຳຍັງສືບຕໍ່ພາດຜ່ານພາກເໜືອຫາພາກກາງຂອງປະເທດລາວ, ປ່ອງເຂົ້າໃສ່ພາຍຸໝູນເຂດຮ້ອນບາລີແຈັດຫົວທີ 23 ຢູ່ທະເລຈີນໃຕ້. ຊຶ່ງໃນເວລາ 7 ໂມງເຊົ້າຂອງມື້ນີ້ ຢູ່ເສັ້ນຂະໜານທີ 20.7 ອົງສາເໜືອ ແລະ ເສັ້ນແວງທີ 115.2 ອົງສາຕາເວັນອອກ, ພວມເຄື່ອນທີ່ໄປທາງທິດຕາເວັນຕົກດ້ວຍຄວາມໄວ 15 ກິໂລແມັດຕໍ່ຊົ່ວໂມງ. ພ້ອມດຽວກັນ, ກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງລັກສະນະເຊັ່ນນີ້ຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍເປັນບໍລິເວນກວ້າງຢູ່ໃນແຕ່ລະພາກ ແລະ ຕົກປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ຄາດວ່າໃນໄລຍະວັນທີ 14 ຫາວັນທີ 15 ກັນຍາ 2018 ພາຍຸຫົວນີ້ຈະເຄື່ອນຜ່ານພາກເໜືອຂອງປະເທດຫວຽດນາມ. ປະລິມານນ້ຳຝົນໃນ 24 ຊົ່ວໂມງຜ່ານມາ ໄດ້ມີຝົນຕົກໃນລະດັບຄ່ອຍ ແລະ ຕົກປານກາງຢູ່ບາງທ້ອງຖິ່ນ ເຊັ່ນ ໄຊສົມບູນ 15.7 ມິລລີແມັດ, ປາກເຊ 51.0 ມິລລີແມັດ, ສາລະວັນ 54.0 ມິລລີແມັດ ແລະ ອັດຕະປື 29.0 ມິລລີແມັດ. ລະດັບນ້ຳຂອງຂອງເຊົ້າມື້ນີ້, ລະດັບນ້ຳແຕ່ເຂດພາກເໜືອລົງຫາພາກກາງ ແລະ ພາກໃຕ້, ລະດັບນ້ຳຂອງໄດ້ສືບຕໍ່ຫຼຸດລົງຢ່າງຕໍ່ເນື່ອງ. ພວກເຮົາມາຕິດຕາມສະພາບອາກາດໃນແຕ່ລະພາກ ໃນເວລາ 19 ໂມງແລງຂອງມື້ນີ້ ຫາ 19 ໂມງແລງຂອງມື້ອື່ນ, ໂດຍເລີ່ມຈາກພາກເໜືອຕາເວັນອອກ ຈະມີຝົນຕົກ 65 ເປີເຊັນຂອງເນື້ອທີ່, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ຕົກປານກາງ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ, ແຂວງຜົ້ງສາລີ, ອຸນຫະພູມຢູ່ລະຫວ່າງ 17 ຫາ 29 ອົງສາ. ພາກເໜືອຕາເວັນຕົກ ມີຝົນຕົກ 55 ເປີເຊັນຂອງເນື້ອທີ່, ອາກາດຮ້ອນ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ, ແຂວງຫຼວງນ້ຳທາ, ບໍ່ແກ້ວ ແລະ ໄຊຍະບູລີ, ອຸນຫະພູມໃນລະຫວ່າງ 22 ຫາ 34 ອົງສາ. ສຳລັບນະຄອນຫຼວງວຽງຈັນ ມີຝົນຕົກ 50 ເປີເຊັນຂອງເນື້ອທີ່, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 26 ຫາ 32 ອົງສາ. ພາກກາງ ມີຝົນຕົກ 70 ເປີເຊັນຂອງເນື້ອທີ່, ອາກາດຮ້ອນ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ, ພ້ອມມີລົມພັດແຮງເປັນບາງໂອກາດ ແລະ ຕົກປານກາງຢູ່ບາງທ້ອງຖິ່ນ, ແຂວງວຽງຈັນ, ບໍລິຄຳໄຊ ແລະ ຄຳມ່ວນ, ອຸນຫະພູມໃນລະຫວ່າງ 22 ຫາ 34 ອົງສາ. ສຳລັບແຂວງໄຊສົມບູນ ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 18 ຫາ 27 ອົງສາ. ພາກໃຕ້ ມີຝົນຕົກ 70 ເປີເຊັນຂອງເນື້ອທີ່, ອາກາດຮ້ອນ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື, ອຸນຫະພູມໃນລະຫວ່າງ 24 ຫາ 32 ອົງສາ. ສຳລັບເຂດພູພຽງບໍລະເວນ ຍັງຈະມີຝົນຕົກໃນລະດັບຄ່ອຍ ແລະ ຕົກປານກາງເປັນບາງບໍລິເວນ, ອຸນຫະພູມໃນລະຫວ່າງ 13 ຫາ 27 ອົງສາ. ພະຍາກອນລະດັບນ້ຳຂອງສຳລັບມື້ອື່ນ ທີ່ນະຄອນຫຼວງພະບາງ 12 ແມັດ 57, ນະຄອນຫຼວງວຽງຈັນ 9 ແມັດ 6, ປາກຊັນ 12 ແມັດ 93, ທ່າແຂກ 12 ແມັດ 23, ນະຄອນໄກສອນພົມວິຫານ 9 ແມັດ 80 ແລະ ນະຄອນປາກເຊ 10 ແມັດ 37 ຊັງຕີແມັດ. ທ່ານຜູ້ຊົມທີ່ເຄົາລົບ, ທ່ານສາມາດຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພ ຈາກກົມອຸຕຸນິຍົມ ແລະ ອຸທົກກະສາດ ຫຼື ຈະເຂົ້າໄປເບິ່ງຜ່ານທາງເຟສບຸກ, ຢູທູບ ທາງການຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ທ່ານສາມາດຕິດຕາມຂ່າວພະຍາກອນອາກາດຕື່ມອີກໃນມື້ອື່ນ. ສຳລັບມື້ນີ້ ຂ້າພະເຈົ້າຂໍລາໄປກ່ອນ. ສະບາຍດີ.